ມື້ນີ້ມາລ້ຽງຄູບາເດ້. ສະບາຍດີເດີພີ່ນ້ອງເດີ. ແມວ ບຸຍ. ອັນນີ້ພະແນກແມ່ຄົວ ແມວກໍມີ. ໂອ້ ທຸບໄຂ່ໃສ່. ແມ່ຄົວກຳລັງພາກັນ ກະກຽມເລີຍ. ເຮັດອັນນີ້ນະ ໄປບອກຫາ ບໍ່ ຂ້ອຍຍິນເຂົາເວົ້າ ສາຍ ເຮັດອັນນີ້ ສະບາຍດີ ສະບາຍດີ. ເຮັດຫຍັງມື້ນີ້? ໂອ້ຍ ມື້ນີ້ມີອາຫານລ້ຽງທັງຝ່າຍສົງເດ້. ຫຼັງຈາກໄປເຮັດບາບຫຼາຍເນາະ ເອົາແຕ່ປາມາກິນຫຼາຍ ມື້ນີ້ກໍໄດ້ ມື້ນີ້ກໍເລີຍລ້າງບາບກັນເລັກໆນ້ອຍໆ. ແມ່ນໆ. ພາ ຢູ່ວັດໃສແດ່? ມີວັດນາຄອນແດ່ ກໍວັດຫາງນາກອຍແດ່ຊັ້ນນະ. ໂອ້ ແລ້ວກໍວັດປ່າແດ່ ແມ່. ໂອເຄ ພີ່ນ້ອງ ຢູ່ວັດນາຄອນເຮົາມື້ນີ້ ລ້ຽງຄູບາເນາະ ລ້ຽງອາຈານໃຫຍ່ ອາຈານໄຊ ມີແຕ່ບັກເພຍເດ້ພີ່ນ້ອງ ບັກເພຍຢ່າງດຽວ. ບັກເພຍທີ່ໄລ່ມື້ຄືນນີ້ເນາະ ອາຈານເພິ່ນລອງເຄື່ອງສຽງຢ່າງໃຫຍ່ ອາຈານໃຫຍ່ວັດນາຄອນເດີ ນີ້ເດີພີ່ນ້ອງເດີ ຍັງແຂງແຮງຢູ່ ຈັດໝໍ້ໂດຍບໍ່ໂງນເນາະ ໃສ່ໝໍ້ໃສ່ຫຍັງເນາະ. ໂອ້ ສາຍໄຟເປັນຕາຢ້ານເວີຍ ມາທຸກພາກສຽງເລີຍວ່າ. ມື້ນີ້ລ້ຽງປາຈຸ່ມວ່າຊັ້ນນະ ປາເພຍຈຸ່ມເນາະ ນິມົນມາຫຼາຍວັດຫຼາຍຄູບາວ່າຊັ້ນ ມາແຕ່ດອນກອຍແດ່ ນາຄອນແດ່ເນາະ ວັດປ່າ. ສະບາຍດີ ສະບາຍດີ ມາແຕ່ໃສນີ້ເຈົ້ານີ້? ເປັນສັງກະນີວັດ ມື້ນີ້ມາເປັນສັງກະນີວັດ. ມື້ນີ້ມາລ້ຽງຄູບາອາຈານ ເນາະ ຖືວ່າເປັນ ມາເປັນສັງກະນີ. ໂດຍ ແມ່ນແລ້ວ ມື້ນີ້ເປັນ ແຕ່ວ່າບໍ່ແມ່ນເຈົ້າພາບ ບໍ່ແມ່ນເຈົ້າພາບ ກິນຢ່າງດຽວ ກິນຢ່າງດຽວ. ອະດີດສັງກະນີ ແລະ ອະດີດເປັນຄູບາຈົວຢູ່ວັດນາຄອນ. ໂອ້ ປາເພຍພີ່ນ້ອງ ຕົ້ມປາເພຍ ເບິ່ງແຕ່ລະໂຕມີຫົວບັກໃຫຍ່ບັກໃຫຍ່ນະ. ໂອ້ຍ ຂອງຂ້ອຍມື້ຄືນນີ້ສາມໂຕ ຕ້ອງໂລປາຍພຸ້ນນະ ໂຕລະໂລປາຍ. ເອົາ ມາ ມາພີ່ນ້ອງ ມາເຮັດບຸນນຳກັນ ມື້ນີ້ລ້າງບາບແລ້ວ ບໍ່ໂງນວ່າ ຫຼັງຈາກທີ່ໄປເອົາປາຫຼາຍຖ້ຽວແລ້ວ ມາລ້າງບາບວ່າຊັ້ນ. ມາເດີ ມາເດີ ຜູ້ໃດທຳບາບເດີ ມາເດີ. ເອີ້ນວ່າຜູ້ລົມເນາະ. ເອົາ ວ່າຜູ້ລົມຄືບໍ່ມາວະ? ວ່າຜູ້ລົມບໍ່ໄດ້ມາວະ? ທຳມະດາແລ້ວກໍມາ. ຄືນັກໃຫ້ແມ່ນຫົວໜ້າລ້ານນາຍເດີ ເດີ. ໂອ້ ພວກນີ້ ພວກໃດຫາບໄດ້ຄ້ອນໄດ້ພວກນີ້. ບໍ່ ໂອ້ຍ ອ່ະ ຍຸ້ມໃສ່ໝໍ້ ໃສ່ໝໍ້ໝໍ້ນີ້. ຍຸ້ມໃສ່ໝໍ້ແຕ່ລະໝໍ້. ໃສ່ຜັກຫອມກ່ອນ. ເອົາ ລອງໄຟ ລອງໄຟ ບໍ່ ຊິໄດ້ບໍ່? ໄດ້ບໍ່? ເປີດແລ້ວບໍ່? ເປີດແລ້ວບໍ່? ໄດ້ເນາະ. ຖືວ່າພີ່ນ້ອງເຮົາກະສາມັກຄີກັນເດີພີ່ນ້ອງເນາະ ຊ່ອຍກັນຜູ້ລະໄມ້ລະມື. ມື້ນີ້ຖືວ່າເອົາບຸນຢູ່ວັດນາຄອນເຮົາ. ຂອບໃຈສູ່ຜູ້ທຸກຄົນທີ່ເປັນເຈົ້າພາບນຳກັນມື້ນີ້ເນາະ. ພິເສດກໍຊິແມ່ນເອື້ອຍປິງ ເອື້ອຍປິງນາລິນເນາະ ເປັນເຈົ້າພາບມື້ນີ້. ບ່າວໂງນເນາະ ເອື້ອຍຮຽນ ພໍ່ໃຫຍ່ທັນເນາະ ເພາະວ່າ ສາວແຕນເນາະ ສາວແຫຼ້ ບ່າວສິນເນາະ ແມ່ຄິດ. ເອົາບຸນນຳກັນມື້ນີ້ ແຕ່ລະຄອບຄົວ ແຕ່ວ່າສາມັກຄີກັນເນາະ. ອາຈານໃຫຍ່ ອາຈານໄສ ແລ້ວກະຄູບາມາແຕ່ວັດລ່ອນກ້ອຍເນາະ ແລ້ວກະຄູບາວັດຕົວເອງ ຈົວຫິວ ຈົວອີແດ ຢູ່ວັດເຮົາເອງ. ອັນນີ້ບໍ່ຮູ້ວ່າຈົວອີ່ຫຍັງ ມາແຕ່ລ່ອນກ້ອຍເນາະ. ມື້ນີ້ຖືວ່າເຮົາມາເຮັດບຸນເນາະ ມື້ນີ້ເນາະ ລ້າງບາບ. ເພາະວ່ານີ້ມີແຕ່ຊາວປະມົງວ່າໄດ້ນີ້ ທັງໜ່ວຍຈູຊີເຮົາເນາະ ໜ່ວຍຈູຊີ ຫາປູຫາປາ ເອົາປາມາເຮັດແຈ່ວນ້ຳຮ້ອນ ໃຫ້ຄູບາສັນ. ແຕ່ ເພາະວ່າພວກເຮົາກໍຂ້າປູຂ້າປາມາຫຼາຍຊີວິດນະ ກໍເລີຍຢາກທຳບຸນເນາະ ລ້າງບາບ ລ້າງບາບ ສົ່ງອຸທິດກຸສົນໃຫ້ກັບປານ້ອຍປາໃຫຍ່ ຫ້ວຍ ລ້າງບາບ ລ້າງບາບເຮົາຄືບໍ່ມີນ້ຳລ້າງ? ດຽວບໍ່ທັນ ຍັງ ຍັງຊິມີນ້ຳມາອີກດອກ. ໄດ້ຍິນເພິ່ນເວົ້າຢູ່ເນາະວ່າ ຍັງຢູ່ ມີຫຼາຍງານພາບກັນບໍ່ນີ້? ຫຼາຍງານ ໜຶ່ງນີ້ແມ່ນງານເຮົາລ້ຽງຄູບາເນາະ ສອງແມ່ນງານ ແຂນເຮືອ ຜູກແຂນເຮືອເພິ່ນ ແຂນເຮືອເພິ່ນ ເຮືອອາຈານ ອາຈານໄສ ໂອ້ ບາດນີ້ເພິ່ນກໍມີນ້ຳຮ້ອນໆໃຫ້ອີກເດ້ ນ້ຳຮ້ອນ ເຢັນ ນ້ຳຮ້ອນ ໂອ້ ຕ້ອງໃຊ້ຄຳວ່າຮ້ອນໆເນາະ ນ້ຳຮ້ອນໆ ຄັນຢາກກິນກໍແມ່ນນ້ຳກ້ອນເດີໃສ່ ໂອ້ ພີ່ນ້ອງ ພໍ່ໃຫຍ່ກໍຄືພໍ່ໃຫຍ່ນ້ອຍເຮົານີ້ແຫຼ້ວ ນີ້ເນາະ ເພິ່ນເປັນທັງອີ່ຫຍັງ? ສາລະວັດເດ້ ສາລະວັດເນາະ ພິທີທາງສາສະໜາ ຈົບ ເຈົ້າໄດ້ເປັນອີ່ຫຍັງເຈົ້າ? ໃຜ? ຂ້ອຍ ເຈົ້າ ເຈົ້າອັນທີ່ ຂ້ອຍເປັນ ປະສົງປະຕິການ ໂອ້ຍ ເປັນຫົວໜ້າໄກ່ເກ່ຍຈູຊີ ຫົວໜ້າຈູຊີເນາະ ອັນນີ້ແມ່ນລູກຈູເບິດແລ້ວເນາະນີ້ ລູກຈູຊີ ເຈົ້າພາບມື້ນີ້ແມ່ນຫົວໜ້າຈູຊີເນາະ ແມ່ນນຳກັນເບິດນີ້ແຫຼະ ແມ່ນຈູຊີລວມທັງກັນເບິດ ໃນຈູຊີມາເປັນເຈົ້າພາບລ້ຽງຄູບາອາຈານມື້ນີ້ເນາະ ຈຸ້ມມັກມ່ວນໂລດນະ ທີມງານມັກມ່ວນ ທີມງານຊຸມແຊວກັນຊຸມື້ຫັ້ນແຫຼະ ໄດ້ພ້ອມພຽງຄຽງໜ້າກັນເດ້ ພວກເຄຍກັນ ປຶກສາຫາລືກັນ ກໍເລີຍໄດ້ພາກັນລົງຫາປູຫາປາ ມາສັງສັນ ແລ້ວກໍມົນຄູບາອາຈານ ມາສັນ ນີ້ແຫຼະຕອນທ່ຽງນະ ເວົ້າເນາະ ຕອນ 11 ໂມງເນາະ 11 ໂມງ ຕອນນີ້ເຖິງແລ້ວບໍ່ 11 ໂມງ ເຖິງແລ້ວຕິ ພໍດີຕັ້ງແຕ່ 10 ໂມງເຄິ່ງໄປຫາ 11 ໂມງ 12 ໂມງ ຖືວ່າຈູຊີເຮົາກໍມີນ້ຳໃຈໃສສັດທາໃນທາງພຸດທະສາສະໜາເນາະ ກະຈັດງານລ້ຽງ ເປັນປາເພຍເນາະ ປາຈຸ່ມເດ້ ປາຈຸ່ມເນາະ ປາຈຸ່ມ ເປັນປາເພຍ ເອົາມາລ້ຽງທັງ ປາເພຍສົດໆໂລດ ອາຈານຢູ່ວັດ ປາແຂ້ຍັງປ່ອຍຄືນເນາະ ບໍ່ເອົານີ້ ຂ້ອຍຈະມາເອົາ ຂ້ອຍຜູກຢູ່ ຄືຈະເອົາບໍ່? ໂອ້ຍ ຂ້ອຍເອົາປານ້ອຍ ຂ້ອຍວ່າ ເຂົາວ່າເອົາແຕ່ປາເຄິງແລ້ວ ໂຕຕອນນີ້ ມາເນື້ອໜາ ປາເຄິງເຫັນຢູ່ກໍໄລ່ໜີເດ້ ມື້ຊັ້ນວ່າ ປາເຄິງບໍ່ ຊຸມນັ້ນມັນມີເຂົາ ມີເຂົາແລ້ວບໍ່ເອົາ ມີເຂົາບໍ່ເອົາເດ້ ເອົາແຕ່ປາເພຍ ຫ້ວຍ ເຂົາເອົາແລ້ວ ຄັນຊິເວົ້າ ຄັນວ່າເຮົາໄປຂ້າປາເຄິງຄືຂ້າຄວາຍເນາະ ຂອງເພິ່ນມີເຂົາເດ້. ເຮັດເຂົາ ໂອ້ຍ ພວກມີເຂົານີ້ຢຸດກ່ອນ. ຢຸດກ່ອນ. ເຮົາມື້ນີ້ເຮົາວ່າມື້ເຮົາໄດ້ທຳບຸນ ເຮັດບຸນເນາະ ກໍເລີຍບໍ່ເອົາປາເຄິງ ແຕ່ມາເອົາປາເພຍ ເອົາແຕ່ປາເພຍນີ້ວ່າ ຊິບໍ່ສ່ຳກັນບໍ່? ອາຈານສັນແລ້ວແລ້ວພີ່ນ້ອງ. ອາຈານສັນແລ້ວ ແລ້ວກໍພໍ່ອອກແມ່ອອກສັນໄດ້ບັດນີ້ເນາະ. ເອົາ ພີ່ນ້ອງ ຫຼັງຈາກຄູບາອາຈານເພິ່ນສັນແລ້ວ ຮະ? ແມ່ທູເບິດແລ້ວບໍ່ ແມ່ທູ? ເຂົານັ່ງຢູ່. ບ່ວງແລ້ວບໍ່? ຫຼັງຈາກຄູບາອາຈານເພິ່ນສັນແລ້ວ ພໍ່ອອກແມ່ອອກກໍສັນຕໍ່ເນາະ. ເຈົ້າພາບ ເອົາ ກິນ ກິນ ພີ່ນ້ອງ ບັດນີ້ເຈົ້າພາບກິນຕ່າງໝູ່ ກິນໃສ່ໝໍ້ ໝໍ້ແຈ່ວໂລດ. ໂອ້ຍ ຈັກເມຍຝຣັ່ງ ເຮີ້ຍ ເອົາໄປໂລດ ຊັອດເນາະ. ພີ່ນ້ອງ ກິນອີ່ມແລ້ວລະ ເຫັນໄໝ ເຄິ່ງທ້ອງແລ້ວນີ້. ໂອ້ ຝ່າຍຊາຍນີ້ອອກເບິດແລ້ວເນາະ ອີ່ມເບິດແລ້ວ ເຫຼືອແຕ່ພໍ່ໃຫຍ່ທັນຜູ້ດຽວ. ແຕ່ຝ່າຍຍິງນີ້ຍັງບໍ່ຍອມ ບໍ່ມີໃຜຍອມໃຜເລີຍເນາະ. ບໍ່ຍອມເລີຍ ນີ້ຕອນໃຫຍ່ນີ້ ຄືວ່າມື້ນີ້ທຳບຸນນຳກັນ ໄດ້ບຸນນຳກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ໃຜທີ່ເຂົ້າມາເບິ່ງເນາະ ພໍ້ກັນໃໝ່ໃນຄລິບໜ້າເນາະ. ຂອບໃຈ.